ປ່ອຍມັນອອກເສລີເລີຍວ່າ ອອກຝັ່ງນັ້ນແລ້ວມັນໄປບິນໄປທົ່ວທີບແລ້ວມັນກັບມາ. ອັນນີ້ໄກ່ຕີອ່ອນນະ ແມ່ໄກ່ນະ ຄົງຍົງຈິງໆ. ເຮັດສວນອີກ. ເຈົ້າມາເບິ່ງແມ່ ເຈົ້າຈະທຳປູກວ່າຜັກອີກູນະ ມັນເກີດນຳປ່າເດ້ອັນເນີ້ຍ. ເອີ ໂອ້ຍ ເຂົາເຈົ້າຄັນຊົມນະ. ເລັ່ງ ເອົາຫຍ້າ ເອົາກໍຫຍ້ານີ້ໄປໃຫ້ງົວ ແບກເອົາ. ກົກໝາກຄາຍ ດອກໝາກຄາຍ ດອກຈອງ ດອກຄາຍ ເອີ ດອກຈອງ ດອກຄາຍ ເຮົາລືມບໍ່ໄດ້. ກະເຮືອນຄົນແຫຼະນີ້ນະເນາະ ເຮືອນຄົນ ເປັນອອບຟິດ ເອີ ເຫັນບໍ່ ຫ້າໂຕະ ເປັນອອບຟິດ ແມ່ນ ເປັນບ່ອນນະມັດສະການກໍໄດ້ນີ້. ຊື້ນະ ເຕັມອາຫານການກິນ ຫ້ອງຮັບແຂກ ແຕ່ວ່າອັນນີ້ແຕ່ວ່າສັກຢູ່ຜູ້ດຽວຢູ່ນີ້ນະ ເຮັດຈັ່ງໃດ? ຊັ້ນເທິງ ເຮົານອນແມ່ນນອນຊັ້ນເທິງ ມື້ເຮົາມາເທື່ອແລ້ວນີ້. ໄມ້ ບໍ່ແມ່ນໄມ້ປອມແນ່ນີ້ ໄມ້ດູ່ແທ້ໆເດ້. ເຮົາລະນອນຫ້ອງນີ້ ຊົມວິວພ້ອມ ພໍດີມາ ເຮົາເຫັນໝົດ ນີ້ ຊົມວິວພ້ອມ ຄັກເນາະ ໄດ້ສອງພໍ່ ໄທບ້ານດຽວ ໄທບ້ານແລເມືອງສິງ. ເອີ ບັກງາມໆ ໂຕບັກງາມໆ ໂອ້ ງາມບໍ່ພໍ່ເຖົ້າ? ແມ່ນນົກຫຍັງບ້ານເຮົາອັນນີ້? ເອີ ບໍ່ມີບ້ານເຮົານີ້ຢູ່ ງາມເນາະ ປ່າຢູ່ ໂອ້ໂຫ ເອີ ຢູ່ປ່າບໍ່ໄດ້ເຫັນ ໂອ້ ຖືກຕີນເລີຍ ເອີ ຖືກຕີນ ໂອ້ ຄັກເວີຍເລັ່ງ ໂຫດບໍ່? ໂຫດບໍ່? ໂຫດເດ້ ໄດ້ເລື່ອງແລ້ວ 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 ເອະ ບໍ່ ເອີ ຍິງນົກນີ້ມັນຕິດແດ. ຄັກບໍ່ເລັ່ງ? ແມ່ນ ເອີ ຄັນລຸກຕື່ນແຕ່ເຊົ້າມາຍິງແຕ່ເຊົ້າຫັ້ນ ມັນຫຼາຍ ປືນສັ້ນ ປືນອັນນີ້ດັງຕິ ດັງແທ້ ດັງແທ້ ອັນນີ້ປືນລົມ ນີ້ ນີ້ ສັ້ນແຮງດັງ ໂອ້ ໂຕ່ງເລີຍ ນີ້ໆ ລູກແນວນີ້ຂອງພໍ່ອີ່ຫຼີ ເອີ ຂອງພໍ່ອີ່ຫຼີຫວາ? ເອີ ປືນແວ່ງອັນນີ້ນະ ແວ່ງນະ ອໍ ພວກມັນມັກຍິງປືນເດີ ນີ້ M16 ນີ້ ປືນ M16 ເຂົາມາຜະລິດເຮັດປືນອັນນີ້ຫວາ? ບໍ່ ມາຮ້ານຟາມ ມາຊື້ຢາ ມາຊື້ຢາໄກ່ຕີ ເອີ ມາຊື້ຢາໄກ່ຕີໃຫ້ບັກຍອງ. ເອີ ຢຸດ ເຮືອຢຸດຢູ່ຫັ້ນ ເອີ ບັດນີ້ນ້ຳແຫ້ງລົງ ແຫ້ງລົງ ເອີ ແລ້ວບັດນີ້ຂ້ອຍລະພາອັນນະ ພາເຮືອທີ່ຕາມມາ ພີ່ນ້ອງມາ ກໍພາວ່າ ເອີ ໂອເຄ ເຮືອເຮົາຄ້າງຢູ່ໂຄກແລ້ວ ເອີ ບັດນີ້ເຮົາໄປບໍ່ໄດ້ ແຕ່ວ່າເຮົາຈະມີອີກທາງໜຶ່ງໄປ ແລ້ວຄ່ອຍພາ ເອີ ພີ່ນ້ອງຍ່າງລົງໄປ ເອີ ອີກທາງໜຶ່ງ ຍ່າງ ລຽບປ່າໄປ ໄປເຫັນນ້ຳພຸ ນ້ຳແບບ ເປັນຫົວສີຂຽວແບບຂຽວມໍລະກົດເຂົາເອີ້ນ ຂຽວແບບຢົກຫັ້ນນະ ພຸ່ງຂຶ້ນມາເປັນນ້ຳອອກບໍ່ ເປັນ ໂອ້ ຂ້ອຍຊົມຊື່ນີ້ນີ້ ເຂົາວ່າ ໂອ້ຍ ນ້ຳຕົວນີ້ຜູ້ໃດໄດ້ລົງໄປອາບນີ້ ຄືຊິມີຊີວິດ ຄືຊິໄດ້ຊຸ່ມເຢັນນະ. ຂ້ອຍລະຄິດໄປ ຂ້ອຍລະພາພີ່ນ້ອງຍ່າງນຳຫຼັງຂ້ອຍມາ. ອັນນີ້ຢູ່ໃນອັນນ່າ ນ້ຳ ອ່າງນ້ຳໃຫຍ່ໆ ນ້ຳພຸ ບໍ່ ພົ້ນຢູ່ນະ. ຂ້ອຍລະວ່າ ຂ້ອຍລະແນມໄປເບິ່ງໃນນ້ຳ ເຫັນຄົນຈັບມີດນີ້ ແທງຊິຕີຊິຂ້າກັນນີ້. ໃນເວລາຂ້ອຍເຫັນພາບນັ້ນປຶບ ນ້ຳແຫ້ງວາບລົງເລີຍ. ວິນຍານເຮົານະມັດສະການພະເຈົ້າ. ອາເມນ. ເຮົາຮັບໃຊ້ພະເຈົ້າທຸກມື້ທຸກວັນ. ມີຄົນເຂົ້າມາ ມີຄົນອອກໄປ ມີບ່ອນໄປ ເຮົາໄປຮັບໃຊ້ພະເຈົ້າຕະຫຼອດ. ອັນນີ້ຄືສິ່ງທີ່ພະເຈົ້າຕ້ອງການຢູ່ໃນໂລກນີ້ ເພາະວ່າວັນເວລາຂອງພະເຈົ້າມັນໃກ້ສັ້ນເຂົ້າມາແລ້ວ. ອາເມນ. ວັນເວລາຂອງພະເຈົ້າຈະມາເໝືອນຂະໂມຍ ເຮົາກໍບໍ່ຮູ້. ອາເມນ. ເຮົາກໍບໍ່ຮູ້ວ່າເຮົາຊິຢູ່ຫຼືບໍ່ຢູ່. ອາເມນ. ໂອເຄ ບັດນີ້ ສິ່ງທີ່ພະເຈົ້າຢາກໃຫ້ເຮັດຕອນນີ້ຄືປະກາດເລື່ອງລາຊະອານາຈັກຂອງພະເຈົ້ານີ້. ອາເມນ. ບໍ່ແມ່ນເລື່ອງຊັບສິ່ງຂອງຢູ່ໃນບົນໂລກແຫ່ງນີ້. ອາເມນ. ລາຊະອານາຈັກຂອງພະເຈົ້າ ໂອ້ຍເນາະ ຜູ້ໃດມີນິມິດ ພະເຈົ້າກໍໃຫ້ຜູ້ນັ້ນຝັນເຫັນສິ່ງທີ່ພະເຈົ້າຈັດຕຽມໄວ້ໃຫ້ເຮົາ. ອາເມນ. ເອົາໄພ່ພົນຂອງພະອົງ ເຕົ້າໂຮມເອົາຜູ້ທີ່ພະເຈົ້າຈະໃຊ້ໄດ້. ອາເມນ. ຜູ້ທີ່ຍອມຕໍ່ພະເຈົ້າ ຜູ້ທີ່ຈະເກີດດອກອອກຜົນໃຫ້ພະເຈົ້າ ຄືຜູ້ທີ່ໄປເກັບເອົາດວງວິນຍານ. ອາເມນ. ເຂົ້າທີ່ສຸກແລ້ວເຕັມທົ່ງນາ ແລ້ວບໍ່ມີຜູ້ໃດເກັບ ຜູ້ໃດກ່ຽວ. ອາເມນ. ເພິ່ນຈະໃຊ້ຜູ້ນີ້. ອາເມນ. ຄືຜູ້ນີ້ກໍຄືແມ່ນຜູ້ໃດ? ແມ່ນຜູ້ທີ່ຍອມຕໍ່ພະເຈົ້າ. ພະເຈົ້າເຕົ້າໂຮມກັນມາຢູ່ໃນກຸ່ມ. ອາເມນ. ເຮົາຈະສອນເຈົ້າ ເຮົາຈະເພີ່ມພະລັງໃຫ້ເຈົ້າ ສະຕິປັນຍາ ລິດເດດອຳນາດ ຮັບເອົາໄຟຂອງພະວິນຍານບໍລິສຸດ ຄືອຳນາດທີ່ເໜືອຜີມານຊາຕານ ເໜືອຄວາມເຈັບໄຂ້ໄດ້ປ່ວຍ ຄົນຕາຍຈະຟື້ນ ຄົນຫູໜວກ ຂາດ້ຽຂາເຊກຈະຫາຍດີໃນນາມຂອງເຮົາ. ອາເມນ. ພະເຈົ້າບອກວ່າຈັ່ງຊັ້ນ. ອາເມນ. ຈົ່ງອອກໄປໃນສຸດປາຍແຜ່ນດິນໂລກ ແລະ ອາເມນ ເຈົ້າຈະເຫັນຄວາມຍິ່ງໃຫຍ່ຂອງເຮົາໃຫຍ່ສ່ຳໃດ. ອາເມນ. ເຈົ້າກຳລັງເຕົ້າໂຮມກັນມາຢູ່ໃນກຸ່ມນີ້. ອາເມນ. ແລະ ທຸກຄົນທີ່ມີຄຳພະຍານ ລ້ວນໆຈະມີບັນຫາ ເຈີບັນຫາໜັກໆມາ ກໍເປັນການຕີສອນ ເປັນການຮຽນຮູ້ ການເຕີບໃຫຍ່. ອາເມນ. ອັນນັ້ນແຫຼະຄືການຈັດຕຽມຂອງພະເຈົ້າໄວ້ ອາເມນ ເພື່ອອະນາຄົດຂອງ ຫຼືວ່າຊົມຊື່ນຍິນດີສິ່ງຂອງທີ່ເຈົ້າມີຢູ່ໃນໂລກ ແລະ ກໍຢ່າສູ່ຊົມຊື່ນຍິນດີໃນການອັດສະຈັນທີ່ເຈົ້າວາງມືເພາະໃສ່ເຈົ້າ ແລະ ເຈົ້າໃຫ້ເຫັນຫາຍ ໃຫ້ເຫັນດີ ໃຫ້ເຫັນ ຢ່າສູ່ຊົມຊື່ນຍິນດີໃນສິ່ງນັ້ນ ໃຫ້ລູກຊົມຊື່ນຍິນດີນຳຊື່ຂອງລູກນີ້ໄດ້ຈົດຢູ່ໃນໜັງສືທະບຽນແຫ່ງຊີວິດແລ້ວຢູ່ໃນສະຫວັນ. ຊົມຊື່ນຍິນດີຕົງນັ້ນ. ອາເມນ. ສົ່ງພະວິນຍານບໍລິສຸດລົງມາແມ່ນບໍ່? ເມື່ອເຂົາໄດ້ຮັບລິດເດດຈາກພະວິນຍານບໍລິສຸດ ຕອນນີ້ແຫຼະ ຕອນນີ້ແຫຼະ ຕອນທີ່ຊີວິດຂອງມະນຸດທຳມະດາ ເປັນຄວາມເຊື່ອອັນນັ້ນທຳມະດາຈະແຕກຕ່າງກັນ. ເມື່ອພະວິນຍານບໍລິສຸດສວມທັບ ປຸ້ມ ໃຫ້ໄຟເຜົາຊີວິດໃໝ່ ແລະ ໄດ້ຮັບຊີວິດໃໝ່ ສາວົກຂອງພະອົງເປັນຄົນໃໝ່. ອາເມນ. ລຸກຂຶ້ນກ້າຫານຍ່າງອອກໄປ ຄົນປ່ວຍຫາຍດີ ຄົນຕາຍຟື້ນ ອາເມນ ໃນນາມພະເຢຊູຄຣິດເຈົ້າ. ອາເມນ. ໄປທົ່ວໂລກ ເຫັນບໍ່? ມາທົ່ວໂລກກໍມາເຖິງພວກເຮົານີ້ແຫຼະ. ອາເມນ. ຍຸກນີ້ແຫຼະຍຸກທົ່ວໂລກນະ. ອາເມນ. ແຕ່ຫົວໂລກສຸດພື້ນໂລກນີ້ໄດ້ຍິນໝົດແລ້ວຄຳວ່າ Jesus ນີ້ ແມ່ນບໍ່? ຊິ ແລ້ວພະເຈົ້າບອກວ່າຫຍັງ? ເມື່ອນັ້ນແຫຼະເຮົາຈະສະເດັດກັບມາ ເຮົາຈະມາເໝືອນຂະໂມຍອີກ. ຢ່າເສີຍເມີຍນະລູກນະ ຢ່າອຸ່ນຢ່າເຢັນນະ ຮ້ອນໆ ຕ້ອງເອົາຈິງເອົາຈັງ. ພະເຈົ້າ ເມື່ອໃດເຮົາຍອມຊັ້ນນະ ພະເຈົ້າໃຫ້ອະໄພ ແລ້ວກໍແບັບໄທແມ່ນບໍ່? ເມື່ອເຮົາແບັບໄທຍອມຕໍ່ພະເຈົ້າ ເຮົາກໍໄດ້ຄວາມລອດຈາກພະເຈົ້າ. ແມ່ນ ພະເຈົ້າສັນຍາຊັ້ນເດ້. ແມ່ນ. ແຕ່ວ່າການຊີວິດເຕີບໂຕນຳພະເຈົ້ານັ້ນ ມັນຂຶ້ນກັບເຈົ້າເອງເດ້ ຕັດສິນໃຈເອງເດ້. ແມ່ນ. ເຈົ້າຈະເປັນເບບີທີ່ວ່າພໍ່ປ້ອນອາຫານຢູ່ຕະຫຼອດບໍ່? ຫຼືວ່າເຈົ້າຊິກິນເອງ ຮຽນຍ່າງເອງ ຮຽນລຸກແລ່ນເອງ ຮຽນເດີນເອງ ເຈົ້າແບກໄມ້ກາງເຂນຕົວເອງໄດ້. ຕົວນັ້ນແຫຼະ. ແມ່ນ. ເຈົ້າຢາກເຫັນຕົວນັ້ນ. ແມ່ນ. ຊີວິດຕ້ອງມີການປ່ຽນແປງ. ເຮົາຊິໄປອຸ້ມຢູ່ຕະຫຼອດ. ບາງເທື່ອພະເຈົ້າກໍເມື່ອຍອຸ້ມໃນປາກເຮົາ. ກິນແຕ່ນ້ຳນົມຫຼາຍປີ. ຍົກບໍ່ຂຶ້ນຊີ້. ບໍ່ໄດ້ສະເທືອນໃນຈິດວິນຍານຂອງຂ້ອຍເລີຍ. ຂ້ອຍມາເຄີຍເຫັນຊີວິດຂອງໂຢບ. ແມ່ນ. ຊີວິດຂອງ ອາຈານເປົາໂລ. ເປົາໂລທີ່ຖືກ ແມ່ນ ທຸບຖືກຕີ. ເຮົາຮັບໃຊ້ພະເຈົ້າສຸດ ມັນຈະເກີດຂຶ້ນ. ແມ່ນ. ແລະ ຄວາມອົດທົນເຮົາຈະມີບໍ່? ແມ່ນ. ໂບດອາຈານສຸລິເດດ ມີ 6 ເອເກີ. ຄັນແລ້ວກິນເລີຍເດ້ນີ້ນະ ແມ່ເຖົ້າ. ຫັນບໍ່? ຜັກອິນບ້ານເຮົາແຫຼະ ຜັກອິນບ້ານເຮົາແທ້ແຫຼະ. ນີ້ ບົດ ມື້ນີ້ບໍ່ແມ່ນມື້ນະມັດສະການ ແຕ່ວ່າອາຈານສຸລະເດດເພິ່ນພາມາເບິ່ງໂບດ ເຄື່ອງດົນຕີຄົບ. ເອແມນ ເອແມນ. ອາຈານໃໝ່ເດ້ ອັນນີ້ ລູກດັອກເຕີຈອນນະ. ນາມສະກຸນກຸນທະປັນນາ. ອັນນ່າ ດັອກເຕີຄຳພອນແມ່ນນ້ອງຊາຍພໍ່ລາວ. ໂອ້ ເປັນລູກອ້າຍລູກນ້ອງ. ເປັນນ້ອງຊາຍພໍ່ອາຈານນີ້ ຈຸ້ມ ແລ້ວອາຈານຄຳແດງຫັ້ນລະເອົານຳ ອັນນ່າ ທາງອ້າຍເຂີຍ. ກໍມັນ ອັນ ຊິໄປເສຍເວລາຢູ່ອັນເຮືອນໂນອາ. ໂອເຄ ເຮືອນໂນອາຄັກ. ເອົາກິນເຂົ້າປຸ້ນແລ້ວ ມາໂຕໃຫຍ່ ມາໂຕໃຫຍ່. ບັງແກັດແລ້ວນັ້ນນະ. ບັງແກັດ. ຜູ້ເສືອຜູ້ເກັ່ງ ຜູ້ລາໄຕ້ ຜູ້ລາໄຕ້. ເພິ່ນກະໂດດແລ້ວຕິ. ໂອ້ ຂອບໃຈເດີ ນ້ຳເຂົ້າປຸ້ນຊຽງຂວາງ ແຊບ. ເຮືອນໄຟ. ໂອ້ ເອົາມາເຮັດເຮືອນຄົວໃສ່. ລາວປະກອບໃສ່ໝົດ. ໂອ້ ເອົາຫຍັງມາໃສ່. ນີ້ມັນນີ້ ໃຈເຢັນຢູ່ນີ້ນະ. ຕ່າງອາກາດນີ້ ມັນໜໍ່ຢູ່ສວນຂ້ອຍເດ້ ຢູ່ຟາມຂ້ອຍເດ້. ໂອ້ ຄັກໆໆ ນ້ຳເຂົ້າປຸ້ນຊຽງຂວາງ. ເປັນຫຼັກຖານເດ້ ແລ້ວເວລາ